ະບາຍດີ. ຕໍ່ໄປເຮົາຊິມາຮຽນຮູ້ກ່ຽວກັບນີ້ ເຄລຍຂໍ້ມູນຈາກຟອມນີ້ເນາະ. ສ່ວນຫຼາຍຖ້າວ່າເຮົາຄລິກເຊັ່ນນີ້ແລ້ວເນາະ ຂໍ້ມູນກໍຈະມາທີ່ນີ້, ແຕ່ວ່າເວລາເຮົາຊິເຕີມຂໍ້ມູນໃສ່ເພີ່ມເຕີມເນາະ ອາຈານໄດ້ເຮັດປຸ່ມເຊບໃສ່ທີ່ນີ້ເນາະ ເພາະວ່າເຊບບໍ່ໄດ້ ໄດ້ແນະນຳໄປສູ່ກ່ອນແລ້ວເນາະ ບໍ່ຕ້ອງໂຊໃຫ້ອີກກໍໄດ້ເນາະ. ເຮົາຊິຄ່ອຍລຶບອອກທີລະອັນລະອັນຈັ່ງຊີ້. ໃນນັ້ນເຮົາຊິສ້າງປຸ່ມເຄລຍເນາະ ຫຼືວ່າປຸ່ມຣີເຊັດ ຫຼືວ່າແອັດ ໃສ່ຊື່ຫຍັງກໍແລ້ວແຕ່. ໂອເຄ ໃສ່ເນາະ. ອັນນີ້ເປັນບົດຮຽນທີ່ງ່າຍໆເນາະ ບາງຄົນກໍຄິດແລ້ວລະກໍໄດ້ເນາະ. ໂອເຄ ຊິທົດລອງເຮັດໃຫ້ເບິ່ງເນາະ. ໄປຫາບັດຕັນເໝືອນເດີມເນາະ. ໂອເຄ ອັນນີ້ເຮົາຈະເຂົ້າມາໃສ່ບອກວ່າຫຍັງດີລະ ແອັດບໍ ໃສ່ຊື່ວ່າແອັດຊະ ແອັດເພີ່ມເນາະ ເພື່ອໃຫ້ຂໍ້ມູນນີ້ເຄລຍອອກໄປ ຫຼືວ່າເຄລຍຫຍັງກໍໄດ້ເນາະ. ໃສ່ຊື່ຣີເຊັດກໍໄດ້ ຄືເຮົາໃສ່ຜ່ານມາເນາະ. ປ່ຽນໃສ່ຊື່ຊິບອກວ່າຣີເຊັດ ອາຈານໃສ່ຊື່ວ່າຣີເຊັດບັດຕັນ. ໂອເຄ ກົດເມົາສ໌ຂ້າງຂວາ ໄປຫາອີເວັນເນາະ ແລ້ວກໍຫາແອັກຊັນ ແອັກຊັນເພີຟອມເນາະ ແລ້ວກໍມັນຈະມາຂຽນໂຄດໃນນີ້. ບໍ່ໄດ້ມີຫຍັງທີ່ຊັບຊ້ອນເນາະ. ໃນທີ່ນີ້ເຮົາຈະຂຽນຫຍັງແດ່ນີ້? ເຮົາຈະຂຽນຫຍັງມາ? ເຮົາໃສ່ຢູເຊີໄອດີ ອີຫຍັງ ເຊັດເທັກສ໌ເນາະ ເປັນບໍ່ມີຫຍັງເນາະ. ເຟີສເນມ ເຊັດເທັກສ໌ ເປັນບໍ່ມີຫຍັງເນາະ. ອຸບສ໌ ຈະຂຽນຜິດ ຈະຂຽນຜິດ. ລາສເນມ ໂຕນີ້ແມ່ນຊື່ຂອງຟີລດເນາະ. ຟີລດ ເຊັດເທັກສ໌ເນາະ ຊື່ຂອງຟີລດໂຕນີ້ເນາະ. ດຽວເຮົາມາເຊັດເຄລຍເນາະ ຊື່ຂອງຟີລແຕ່ລະອັນລະອັນນີ້ເນາະ. ເຮົາຊິມາເຊັດໃຫ້ມັນເນາະ. ນີ້ຊື່ຂອງຟີລຈັ່ງຊີ້ ຊີ້ ເຟີສເນມ ລາສເນມ ນີ້ຊີ້ເນາະ. ນີ້ ໂອເຄ ກັບໄປຄືນ. ໂອເຄ ຢູເຊີເນມ ເຊັດເທັກສ໌ ວ່າງໆເນາະ ໃສ່ບໍ່ມີຫຍັງເນາະ. ນີ້ເປັນຕົ້ນເນາະ. ໂອເຄ ຢູເຊີເນມ ເຊບ ເຊບ ແລ້ວກໍຣັນລົງເບິ່ງເນາະ. ຖ້າເຮົາຄລິກເຊັ່ນນີ້ປຸບ ຂໍ້ມູນຈະມາໂຊທີ່ນີ້. ເຮົາໃສ່ແອັດນະ ຫາຍໄປເນາະ. ໂອເຄ ຕົວຢ່າງເຮົາຊິໃສ່ຢູເຊີໄອດີ ເພາະວ່າອາຈານໄດ້ເຊັດໃຫ້ມັນເປັນອອໂຕ້ອິນຄຣີເມັນ ປົກກະຕິກໍບໍ່ເອົາມາສະແດງຜົນໃນທີ່ນີ້ກໍໄດ້ເນາະ. ໂອເຄ ເຟີສເນມ ໃສ່ຊື່ວ່າ ຊິ ແອນນາ ຄລູເກີ ຄລູເກີ ເຈີມັນເນມ. ໂອເຄ ແອນນາ ແອນ. ໂອເຄ ພາສເວີດ 123 12 ເຊບ ພາສເວີດ do not match. ໂອເຄ ອັນນີ້ໃຫ້ເປັນບົດຮຽນ ໃຫ້ແຕ່ເຮົາ ໃຫ້ລອງຂຽນເບິ່ງ. ອາຈານບໍ່ທັນໄດ້ສອນເນາະ ເລື່ອງຄອມແພເນາະ ແຕ່ວ່າເຄີຍໃນພື້ນຖານຂອງຈາວາໄດ້ສອນແລ້ວເນາະ. ລອງເບິ່ງກັນແລ້ວກັນເນາະ. ໂອເຄ ອາຈານຊິໃສ່ພາສເວີດໃຫ້ມັນຖືກກັນ 123 ໂອເຄ 123 ໂອເຄ ເຊບເນາະ ສັ່ງເຊບເນາະ. ໂອເຄ ເພື່ອຊິເພີ່ມ ແອັດເພີ່ມ ຊິເປັນຕົ້ນເນາະ. ອາຈານບໍ່ໄດ້ເຄລຍສອງຟີລດໂຕນີ້ເນາະ. ໂອເຄ ໃຫ້ໄປທົດລອງເບິ່ງເນາະ. Take care.